ນະ ໂອກາດນີ້ບັນດາທ່ານຮ່ວມກັນຮັບຊົມໃນການສະແດງ ຫຼືວ່າການເສບຕາມປະເພນີຊົນເຜົ່າຂອງບັນດາເຜົ່າຊາວເມືອງກະລຶມຄັ້ງນີ້ ແລະ ມີອົງປະກອບຫຼາຍຢ່າງ ເປັນຕົ້ນໃນການຈັດຕັ້ງຜັນຂະຫຍາຍ ຫຼືວ່າອື່ນໆ ບັນດາທ່ານ. ຄັ້ງນີ້ກໍເປັນມື້ທີ່ສຸກສັນວັນດີ ກໍເປັນວັດຖຸປະສົງ ເປັນການສົ່ງເສີມການທ່ອງທ່ຽວທີ່ເປັນອະນຸລັກທາງດ້ານວັດທະນະທຳ ຮີດຄອງປະເພນີຕ່າງໆຂອງຊົນເຜົ່າ ຂອງບັນດາເຜົ່າຂອງເມືອງກະລຶມໃນຄັ້ງນີ້ ບັນດາທ່ານ. ກໍຖືວ່າເປັນມູນເຊື້ອທີ່ເມືອງກະລຶມຫຼາຍຄັ້ງ ໃນທ່ອງທ່ຽວເປັນຕົ້ນ ກໍທີ່ໄດ້ທາງດ້ານທຳມະຊາດ ທາງດ້ານຮີດຄອງປະເພນີຫຼາຍຢ່າງ ເປັນສີສັນເອກະລັກອັນຖນົງໃຈແກ່ຊາວເມືອງກະລຶມ ແລະ ບັນດາທ່ານແຂກຜູ້ມີກຽດທຸກທ່ານ. ນະແທນເນາະ ທ່ານໃດມີໃຈສັດທາເນາະ ກໍຖືວ່າກຽມພ້ອມມື້ນີ້ ພາຍຫຼັງທີ່ພວກໄດ້ມີປະເພນີສືບກັນຢ່າງເປັນທາງການນີ້ ພວກເຮົາກໍຈະໄດ້ມີການຄົບຮັບຕາມປະເພນີ ບັນດາທ່ານ ອາດຈະມີວົງດົນຕີເລັກນ້ອຍ ມອບໃຫ້ບັນດາທ່ານແຂກຜູ້ມີກຽດທຸກທ່ານ ກໍຊິໄດ້ມ່ວນຊື່ນກັນມື້ແລງນີ້ເນາະ. ຊັ້ນແລ້ວຮຽກຮ້ອງໃຫ້ບັນດາທ່ານການນຳພາກລັດທຸກພາກສ່ວນ ອົງການຈັດຕັ້ງ ແນວໃດກໍຈິງເນາະ ມື້ນີ້ກໍເປັນມື້ທີ່